ະບາຍດີພີ່ນ້ອງ, ມື້ນີ້ເດືອນ 4 ວັນທີ 5 2025 ບັນຍາກາດທີ່ວ່າສະໂນມັນເບິດແລ້ວ ລະມີຝົນຕົກລົງມາສອງມື້ ລະມື້ນີ້ມື້ທີສາມແລ້ວ ຂ້ອຍເຫັນຫຍ້າຂຽວຢູ່ໜ້າບ້ານ ກໍເລີຍວ່າເອົາບັນຍາກາດໃຫ້ພີ່ນ້ອງເບິ່ງ. ຫຍ້າກຳລັງຂຽວງາມ. ສະໂນກະຄິດວ່າຊິເບົາບາງລົງໄປລະ ເພາະວ່າມັນເດືອນ 4 ວັນທີ 5ແລ້ວມື້ນີ້. ພາບບັນຍາກາດຢູ່ໜ້າບ້ານຂ້ອຍກໍຊິເປັນປະມານນີ້. ຫຍ້າກໍເລີ່ມຂຽວຂຶ້ນມາລະ. ຂ້າງກຳນີ້ກໍແມ່ນສວນຜັກ ຍັງບໍ່ທັນໄດ້ເຮັດຫຍັງເທື່ອ ມັນຍັງ ອາກາດກໍຍັງເຢັນໆຢູ່ພີ່ນ້ອງ ແຕ່ວ່າອາກາດສະໂນຄືຊິເບົາບາງລົງໄປລະ. ຂະໜາດວ່າສະໂນຫວ່າງສອງທິດຫຼັງຍັງຕົກຢູ່ເດ້ພີ່ນ້ອງ ລະທິດຕໍ່ມາລະມັນເບົາບາງລົງຫັ້ນນະ ລະມັນມີຝົນ ຫຍ້າກະຂຽວພຶບຂຶ້ນມາໂລດເດ້ພີ່ນ້ອງ. ຂະໜາດວ່າສະໂນຖົມຢູ່ຫຍ້ານີ້ນະ ມັນກະຍັງບໍ່ຕາຍພີ່ນ້ອງເອີຍ. ຮອດຍາມນີ້ມາລະ ຝົນຕົກໃສ່ໜ້ອຍດຽວ ມັນກະຂຽວງາມຂຶ້ນມາໂລດ. ກະຊິເປັນປະມານນີ້ລະພີ່ນ້ອງ ຂ້າງບ້ານກະໄດ້ ພຸ້ນກະແມ່ນວ່າເຮືອນເນເບີຫຼາຍໆຫຼັງຕໍ່ກັນໄປ ທາງພຸ້ນກະຂ້າມທາງໄປພຸ້ນກະເປັນບ້ານຊຸມຊົນພີ່ນ້ອງ. ທາງນີ້ກະແມ່ນໜ້າບ້ານຂ້ອຍ ທາງເຂົ້າມາ ກະຊິເປັນປະມານນີ້ລະພີ່ນ້ອງ. ນີ້ກະແມ່ນທາງຍ່າງ ໃຜຢາກຍ່າງອອກກຳລັງກາຍກະຍ່າງໄປ ທາງລົດກະທາງໜຶ່ງເດ້ພີ່ນ້ອງ ທາງລົດກະໄປພຸ້ນ ທາງຍ່າງເພິ່ນ ເຂົາເຈົ້າກະເຮັດໄວ້ອີກຕ່າງຫາກ. ແລ້ວກະເຮືອນແຕ່ລະຫຼັງນີ້ປຸກ ບໍ່ແມ່ນວ່າຊິມາເຮັດໃກ້ທາງບໍ່ໄດ້ເດ້ ເພາະວ່າກົດໝາຍເຂົາເຈົ້າ ບໍ່ໃຫ້ປຸກອອກມາຕິດທາງ ຕ້ອງຫ່າງທາງມານີ້ປະມານ ໂອ້ ຢາກວ່າແມ່ນເກືອບ15 ແມັດພຸ້ນລະ ທາງຢູ່ພຸ້ນລະ ປຸກເຂົ້າມາອີກ15 ແມັດ ຈັ່ງຄ່ອຍໃຫ້ມີເຮືອນ ແລ້ວກະມີທາງຍ່າງພ້ອມ ທາງຄົນຍ່າງພ້ອມ. ບັນຍາກາດກະຊິເປັນປະມານນີ້ລະພີ່ນ້ອງເອີຍ ຫຼັງຈາກສະໂນຕົກເຊົາແລ້ວ ກະຊິເປັນປະມານນີ້ພີ່ນ້ອງ ຢູ່ເມືອງຮາແລນ ລັດມິຊິແກນເດີພີ່ນ້ອງເດີ USA. ບັນດາເຮືອນຊານນີ້ກະຈະຄ້າຍໆຄືກັນເບິດພີ່ນ້ອງ ເຂົາເຈົ້າປຸກໃຫ້ຄ້າຍໆຄືກັນເບິດ. ເປັນປະມານນີ້ລະພີ່ນ້ອງເອີຍ ບາຍບາຍເດີພີ່ນ້ອງເດີ. ອັນນີ້ກະແມ່ນເຮືອນຂ້ອຍພີ່ນ້ອງ ບາຍບາຍພີ່ນ້ອງ.